ນີ້ ນາງນ້ອຍໜອງພະຍາ ນາງນ້ອຍງົວສົດໜອງພະຍາເດີ ໄດ້ມາມື້ນີ້ ກິນແລ້ວໄໝ? ກິນແລ້ວໄໝ? ລາບກໍມີເດີ ລາບກໍມີເດີ. ອາເລ ໂທລະສັບຄືເປີດບູຢູ່ຫວາ? ເອົາ ສັບລະຫວ່າງຢູ່ນີ້ ເປີດເລີຍແມ່ເພງ. ສະບາຍດີ ສະບາຍດີ. ໂອ້ ມື້ນີ້ຊິມາແວ່ຊື້ຊີ້ນງົວນ້ອຍນະ ຊີ້ນງົວເດ້ ຮ້ານນາງນ້ອຍນີ້. ໂອ້ ໄດ້ຂາຍດີນະ ເບິດແລ້ວເນາະ. ໂອ້ຍ ມາຈະບໍ່ໄດ້ກິນ ສະຫວັດດີ. ເອົາ ຊອຍຈຸ. ໂອ້ ໄດ້ຂາຍດີມື້ນີ້ ຊິມາເອົາຊີ້ນງົວໄດ້ເບິດແລ້ວນີ້ ມາຊ້າບໍ່ໄດ້ແທ້ໆ. ມາເດີ ມາເດີ ກິນຊອຍຈຸເດີພີ່ນ້ອງນີ້ ຮ້ານຊີ້ນງົວສົດນາງນ້ອຍ ໜອງພະຍາເດີ ໜ້າວັດໜອງພະຍາເລີຍນີ້. ມື້ນີ້ມາເຖິງທີ່ແລ້ວມື້ນີ້ນະ ນຳມາຮອດເຖິງທີ່ເຖິງບ່ອນແລ້ວເດ້. ເຮັດກິນຄັກໆນີ້ເດ້. ຊອຍຈຸຈັກບາດ ແຊບໆເດ້. ຊອຍເລີຍນະ ນັ້ນນະ ຊອຍເລີຍ. ຄ່ອຍຫຍ້ຳງ່າຍ. ຂາຍຫຼາຍວ່າຕອນນີ້. ອັນນີ້ເອົາລວກເນາະ ເອົາແຕ່ໝູມັນນະ ຫັ້ນເນາະ. ນີ້ນ້ຳຕົກນະຄັບ. ອັນນີ້ໄດ້. ລວກກໍໄດ້ ບໍ່ລວກກໍໄດ້. ຖ້າກິນຄົນດຽວນີ້ບໍ່ຖ້າລວກອັນນີ້. ໂອ້ຍ ເຂົາຊອຍຈັ່ງໃດວະ ເຂົາຊອຍຈັ່ງໃດວະ. ຊອຍລວງຊີ້ນຕັດ. ກໍໄດ້ແລ້ວ ໄດ້ຫຍ້ຳເດ້. ປ້າຂາຍຊີ້ນ ແຕ່ວ່າບໍ່ຮູ້ວ່າຊອຍຊີ້ນ ຕັດຊີ້ນມັນເນາະ. ຜູ້ໃດຢາກໄດ້ຊີ້ນສົດໆລະມາເດີນີ້ ຮ້ານນີ້ນີ້ ມີລາບມີກ້ອຍນຳແມ່ນບໍ່? ມີລາບ ຂາຍລາບຂາຍກ້ອຍນຳ ກິນເຂົ້າສວຍກໍໄດ້ ເພິ່ນເຮັດລາບເຮັດກ້ອຍຂາຍພ້ອມນີ້ພີ່ນ້ອງ. ຮ້ານນ້ອຍຊີ້ນງົວສົດເດີ ໜ້າວັດໜອງພະຍາ ທາງຕັດໄປທາງຫ້ວຍຫົງເດ້ ຫຼັງໂຮງໝໍເມເລດິກ. ມັນໄປຄົນລະບ່ອນ ຄົນລະບ່ອນ ມື້ນີ້ມາຕີທ້າຍຄົວເລີຍມື້ນີ້. ໃຜທີ່ມັກຊອຍຈຸເດີ ນີ້ເດີ ກຳລັງຊອຍຢູ່ນີ້. ໂອ້ ຍ່າງແລ້ວເດ້ນີ້. ມີຮ້ານພັກອີ່ຫຍັງພ້ອມຮຽບຮ້ອຍ ມາຮອດນີ້ຄົບຈົບບ່ອນດຽວເລີຍພີ່ນ້ອງ. ຫຼາຍແລ້ວຮອດນີ້ ເນາະ. ເຈ້ຍເບີດນະ. ເບີດ. ເຮົາຈັ່ງໄດ້ມາກິນນຳກັນພີ່ນ້ອງ. ຊອຍຈຸເດີພີ່ນ້ອງ ຊອຍຈຸນີ້ ມາຢ້ຽມຢາມຮ້ານຂາຍຊີ້ນງົວ ບີເປັນຫົກ ນີ້ ນ້ອຍຊີ້ນງົວສົດນີ້ ຜູ້ໃດສົນໃຈກະຊື້ມາສັ່ງນຳເພິ່ນໄດ້ເດີ ນີ້ແຊບໆ ນີ້ນະ ຊີ້ນງົວນີ້ສົດທຸກມື້ ເພາະວ່າກາລັນຕີໄດ້ ເຄີຍເອົາໄປກິນຫຼາຍເທື່ອແລ້ວເນາະ ນີ້ມື້ນີ້ນຳມາກິນຢູ່ຮ້ານນີ້ມື້ນີ້ ເດີ ໃກ້ກັບໂຮງໝໍແມ່ແລະເດັກເນາະ ຈະໄດ້ມາກິນນຳກັນ ໂອ້. ຊອຍຈຸພ້ອມແລ້ວເດີພີ່ນ້ອງ ນີ້ ລໍຖ້າ ລໍຖ້າແຈ່ວ ເຂົ້າໃຈຍາກເນາະ ເຂົ້າໃຈຍາກ ເສັ້ນນ້ຳມັນຫັ້ນ ຕ້ອງລອງແນ່ນະ ຄັນເລື່ອງຮັບຜິດຊອບ ຂ້ອຍລະບໍ່ຮູ້ນຳເຂົານີ້ນະ ເຂົາບໍ່ເລື່ອງ ເປັນຫົວໜ້າເຂົາຢູ່ຫັ້ນເດ້ ຫາງົວກໍວ່າຫາງົວແຫຼະ ອ້າຍນ້ອງເຂົາມາຊ່ວຍນຳສາມສີ່ຄົນເດ້ ເຕັງຫ້າກໍຊິກິນຊອຍຈຸມື້ນີ້ ເອົາເດີ ແຊບໆ ນີ້ ກິນກິນປະເດ້ ຊອຍຈຸ ຊອຍຈຸ ແຊບນີ້ ຄົນໃນນັ້ນຈະອອກໄປສະໜາມເລີຍ ແຈ່ວເພຍ ແຈ່ວເພຍ ຂົມໆ ນີ້ນະ 51 52 ປີ ເຂົາເປັນມາແທ້ ອອກແລ້ວຄັບ ອອກແລ້ວຄັບ ອຳນາດແລ້ວເດ້ ພັດລົມເນາະ ແໜ ນີ້ ງາມຄືກັນ ໂອ້ ຕັ້ງນີ້ ຕັ້ງນີ້ ດຶງມາໃສ່ເຮົານີ້ ຢູ່ຫວຽດນາມຫັ້ນແຫຼະ ຄືຈະຍາດເດ້ ທີ່ຈິງໃນມື້ວານນີ້ກໍເກືອບຕາຍເດ້ ຮະ ມັນໄປກິນແກງໃສ່ເຝີນ້ອຍ ອໍ ກິນເບຍນີ້ນະ ໄດ້ແລ້ວເວີຍເນາະ ມາ ຊອຍຈຸ ຊອຍຈຸ ພີ່ນ້ອງເອີຍ. ເປັນກັນເນາະ ວ່າເອົາລວດເອົາຫຍັງ ໂອ້ ອັນນັ້ນຄືບໍ່ກິນຊັ້ນເນາະ ນັ້ນຊັ້ນ ອັນຕົວນັ້ນມັນພະຍາເດີ ມັນພະຍາເດີ ນີ້ ຮ້ານລາບໜອງພະຍາ ສະບາຍດີເດ້ນີ້ ສະບາຍດີເດ້ ສະບາຍດີເດ້ນີ້ ນີ້ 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 ສະບາຍດີ ສະບາຍດີ ນີ້ ສະບາຍດີ ໃຫ້ຈັບມືແມ່ຕູ້ມາໄດ້ໄໝ? ຢູ່ ໄປມືຢູ່ແລ້ວແມ່ຕູ້ນະ ເອົ້າ ຄະລຳໝົດຊະບໍ່? ທັງຜົວທັງເມຍ ຄະລຳນຳກັນ ກິນ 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 ມາເດີ ຊອຍຈຸເດີ ນີ້ ໂອ້ ຊອຍຈຸນີ້ນະ ຄັກໆ ນີ້ ຕ້ອງກິນແບບນີ້ ນີ້ນະ ນີ້ ຮ້ານນາງນ້ອຍ ງົວສົດໜອງພະຍາເດີ ໄດ້ມາແບບນີ້ ລາບກໍມີເດີ ລາບກໍມີເດີ. ອາເລ ໂທລະສັບຈະເປີດບູຢູ່ຫວາ? ເອົາ ສັບລະຫວ່າງຢູ່ນີ້ ເປີດເລີຍແມ່ເພງ ເບີດຍັງເອງກິນເບຍ ໂອ້ຍ ລອງກັນຍັງໄດ້ຢູ່ ກິນແຊບໆ ນີ້ໂອເຄຢູ່ ມີແຮງລອງເລີຍ ກິນບໍ່ມີແຮງລອງ ລອງໄປຕິ່ງໃຫ້ຈັກຈອກ ຈັກຕອນແມ່ຫັ້ນນະ ເຮັດຂອງເຂົາ ພຸ້ນນະ ພຸ້ນ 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 ອັນນີ້ຈະແອບອີກ ຈະແອບເຂົາອີກ ຕັບຫວານໃສ່ນ້ຳ ພຸ້ນ ຄຸຍແຈ່ວຫຼາຍໆໂລດ ໝາກດິນໄມ້ໃສ່ນ້ຳ ກັບ ລອງເບຍໃສ່ບາດທ້າຍນະ ພາກພ້ອມນີ້ນີ້ ແຊບບໍ່? ຢ່າລືມມາອີກເດີ. ໂອ້ ອ່ອນດີໄດ໋ນີ້ ຄັກໆ ນີ້ ມາ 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 ພີ່ນ້ອງ ມີໄໝ? ຮະ? ໄດ້ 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 ໄດ້ໂລດ ບີ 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 ບີຫຍັງກໍວ່າໃຫຍ່ແທ້ ໄດ້ໂລດ ໄດ້ໂລດ ນີ້ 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 ຄັກໆ. ສົດໆເລີຍນີ້ນະ ມື້ນີ້ນະ. ມາເດີ ມາເດີ ກິນຊອຍຈຸນຳກັນເດີ. ມື້ນີ້ພິເສດເດ້ ມື້ນີ້ເດ້ ພິເສດ ກິນນຳກັນຫຼາຍຄົນເດ້. ແຊບໆເດີ ຮ້ານໄຊຍານີ້ເດີ ຮ້ານໄຊຍາເດີ ຮ້ານໄຊຍາເດີ ຮ້ານຊີ້ນງົວສົດນາງນ້ອຍ ໜອງພະຍາ. ມື້ນີ້ມາກິນເຖິງທີ່ແລ້ວ. ປາມັນກໍບໍ່ໄດ້ ມັນຕາຍໝົດແລ້ວ.